ເວົ້າເລື່ອງການດົກມັນເນາະ ກະຜິດຂັ້ນຕອນງັດນີ້ ຄືວ່າບໍ່ເມື່ອຍປານໃດແລ້ວເນາະ. ຊ່ວງນີ້ກຳລັງງັດຢູ່ເນາະ ຂ້ຽວເຫັດ ຂ້ຽວງັດເນາະ ເພາະວ່າເຮັດຜູ້ດຽວກະຊ່ຳຊິແລ້ວເນາະ. ນີ້ກະຄືບັນຍາກາດຍາມແລງເນາະ ຢູ່ໄຮ່ຢູ່ສວນກະແບບນີ້ແຫຼະທຸກຄົນ. ບັນຍາກາດແດດອ່ອນ 4 ໂມງແລງເນາະ ຕອນນີ້ກະໃກ້ຊິແລ້ວແລ້ວເນາະ. ຫວັງວ່າມື້ອື່ນມື້ຮືນີ້ກະຄືຊິໄດ້ຂົນແລ້ວເນາະ. ນີ້ຫຼັງຈາກເຮົາງັດແລ້ວ ມາເບິ່ງຫົວມັນກັນເລີຍເນາະ. ຫົວມັນແຕ່ນີ້ກະຄືວ່າງາມດີທຸກຄົນ. ລຳບໍ່ໃຫຍ່ບໍ່ງາມດອກລຳ ແຕ່ວ່າຫົວນີ້ໄດ້ດີຢູ່ທຸກຄົນ. ນີ້ກະຄືບັນຍາກາດເນາະ ຕອນງັດແລ້ວກະສະອອນແຕ່ຫົວມັນນີ້. ຫົວມັນກະຄືວ່າໂອເຄຢູ່ເນາະທຸກຄົນເນາະ. ງັດບໍ່ຍາກທຸກຄົນ ງັດງ່າຍໆ ປີນີ້ ເພາະວ່າໄດ້ໄຖເນາະ. ແຕ່ລະປີເຮົາບໍ່ໄດ້ໄຖ ປີນີ້ເຮົາໄຖ ອີກຢ່າງເຮົາກະໄຖເລິກແດ່ ຮູ້ສຶກວ່າງັດງ່າຍ ງັດສະບາຍທຸກຄົນ. ປີນີ້ວ່າຄັນປູກຖີ່ເນາະ ປູກຖີ່ຫຼາຍ ປີນີ້ກະຫົວບໍ່ຍາວປານໃດ ແຕ່ຫົວຫຼາຍຢູ່ທຸກຄົນ. ກະຮູ້ສຶກວ່າໃຊ້ໄດ້ຢູ່ເນາະ. ສ່ຳນີ້ອີກ 2-3 ວັນກະຊິໄດ້ປັ່ນແລ້ວເນາະ. ດຽວຮອດມື້ປັ່ນ ບ່າວຂັນຊິຖ່າຍໃຫ້ເບິ່ງເນາະ. ສຳລັບມື້ນີ້ກະມໍຊິແລ້ວເນາະ. ທ່ຽວນີ້ຮູ້ສຶກວ່າເຫັດຫຼາຍກວ່າເກົ່າເນາະ ກະບໍ່ໄດ້ເມື່ອຍດອກທຸກຄົນ ກະມ່ວນໄປນຳເນາະ ເພາະວ່າບໍ່ຮ້ອນປານໃດມື້ນີ້ເນາະ. ກະລໍຖ້າເບິ່ງອີກຕໍ່ໄປເນາະ.